ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ຂ້າພະເຈົ້າຈະມາເລົ່າກ່ຽວກັບເລື່ອງເລື່ອງໜຶ່ງຫຍໍ້ໆ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ, ໂດຍສະເພາະແມ່ນກ່ຽວກັບແຮງງານລາວທີ່ໄປອອກແຮງງານຢູ່ຕ່າງປະເທດນັ້ນ, ໂດຍສະເພາະແມ່ນໄປອອກແຮງງານຢູ່ປະເທດໄທນັ້ນ. ມີຫຼາຍໆທ່ານທີ່ໄປອອກແຮງງານຢູ່ປະເທດໄທນັ້ນ ກໍມີການປະກອບອາຊີບໃນຫຼາຍໆທາງດ້ວຍກັນ, ບໍ່ວ່າຈະເປັນການໄປຫາຮັບຈ້າງຕາມໂຮງຈັກໂຮງງານ ຫຼື ບາງທ່ານກໍອາດຈະໄປເປັນນັກສ້າງຄອນເທັນ ຫຼື ເປັນຄຣີເອເຕີ ເຊິ່ງໃນການສ້າງຄອນເທັນຂອງແຕ່ລະຄົນນັ້ນ ກໍມີຫຼາກຫຼາຍຮູບແບບດ້ວຍກັນທ່ານຜູ້ຊົມ. ບາງຄົນກໍສ້າງໃນຮູບແບບທີ່ສ້າງສັນ ໃນລັກສະນະສ້າງຄວາມສະໝານສາມັກຄີໃຫ້ກັບປະຊາຊົນສອງຊາດລາວໄທ. ບາງຄົນກໍສ້າງຄອນເທັນໃນລັກສະນະທີ່ກໍ່ໃຫ້ເກີດຄວາມແຕກແຍກ ແລະ ບາງຄົນກໍສ້າງຄອນເທັນໃນລັກສະນະແບບວ່າ ສ້າງຄວາມແຕກແຍກ ຫຼືວ່າສ້າງຄວາມກຽດຊັງໃຫ້ກັບຊາດຕົວເອງ. ແລະ ລ່າສຸດມັນກໍເກີດມີນັກສ້າງຄອນເທັນຂອງລາວຄົນໜຶ່ງ ທີ່ໄປອອກແຮງງານຢູ່ປະເທດໄທນັ້ນ ກໍໄດ້ສ້າງຄອນເທັນກ່ຽວກັບປະເທດລາວຂອງເຮົາ, ໂດຍນັກສ້າງຄອນເທັນຄົນນີ້ກໍໄດ້ຕັ້ງຄຳຖາມຂຶ້ນມາວ່າ ເອົາຈິງໆແລ້ວປະເທດລາວຂອງພວກເຮົານັ້ນ ຖ້າທຽບກັບປະເທດໄທແລ້ວ ແມ່ນມີຫຍັງດີແດ່ ຖ້າທຽບກັບປະເທດໄທ? ອັນນັ້ນເປັນຄຳຖາມທີ່ລາວສ້າງຂຶ້ນມາ, ເຊິ່ງຂ້າພະເຈົ້າຄິດວ່າຄຳຖາມດັ່ງກ່າວນັ້ນ ມັນບໍ່ຄວນເກີດຈາກປາກຂອງຄົນລາວທີ່ໄປອອກແຮງງານຢູ່ຕ່າງປະເທດ, ເພາະຂ້າພະເຈົ້າເຊື່ອແນ່ວ່າ ປະເທດໃດປະເທດໜຶ່ງນັ້ນ ແນ່ນອນມັນຕ້ອງມີທັງດີ ແລະ ກໍທັງບໍ່ດີ, ແຕ່ທີ່ສຳຄັນມັນມີດີໃນໂຕຂອງມັນຢູ່ແລ້ວ, ພຽງແຕ່ວ່າເຮົາຈະຊອກເອົາຈຸດດີເຫຼົ່ານັ້ນມາເສີມຂະຫຍາຍ ຫຼືວ່າມາຜັນຂະຫຍາຍ ຫຼືວ່າມາກະຈາຍໃຫ້ຄົນອື່ນ ຫຼືວ່າມາເຜີຍແຜ່ໃຫ້ຄົນອື່ນໄດ້ຮັບຮູ້ນຳຫຼືບໍ່. ສິ່ງທີ່ຂ້າພະເຈົ້າຢາກບອກກໍຄືວ່າ ບັນດາແຮງງານລາວທີ່ໄປອອກແຮງງານຢູ່ຕ່າງປະເທດນັ້ນ ໂດຍສະເພາະແມ່ນຢູ່ປະເທດໄທນັ້ນ, ຖ້າທ່ານຕ້ອງການສ້າງຄອນເທັນນັ້ນ ກໍບໍ່ຄວນສ້າງກ່ຽວກັບສິ່ງທີ່ເປັນດ້ານລົບໃຫ້ກັບບ້ານເກີດເມືອງນອນຂອງຕົນເອງ. ເພາະວ່າແນ່ນອນ ປະເທດລາວນັ້ນກໍຖືວ່າເປັນປະເທດຜັງຊາຍແຫ່ງແຜ່ໄຊເບືອຂອງທ່ານເອງ. ຂ້າພະເຈົ້າເອງບໍ່ເຊື່ອວ່າປະເທດລາວນັ້ນບໍ່ມີຫຍັງດີເລີຍ. ສິ່ງນີ້ທ່ານຄວນຕັ້ງຄຳຖາມກັບຄືນໄປຫາໂຕທ່ານເອງວ່າ ທ່ານນັ້ນກ່ອນຈະໄປອອກແຮງງານຢູ່ຕ່າງປະເທດໄດ້ນັ້ນ, ໂດຍສະເພາະແມ່ນໄປອອກແຮງງານຢູ່ປະເທດໄທນັ້ນ, ທ່ານມີປະຫວັດຄວາມເປັນມາແນວໃດ? ທ່ານເກີດໄດ້ໃຫຍ່ມາຈາກໃສ? ຈາກປະເທດໃດ? ແມ່ນໃຜເປັນຄົນລ້ຽງ? ແລະ ພໍ່ແມ່ຂອງທ່ານນັ້ນເປັນຄົນປະເທດໃດ? ໃຜເປັນຄົນລ້ຽງທ່ານ? ກ່ອນທີ່ທ່ານຈະເດີນທາງໄປອອກແຮງງານຢູ່ຕ່າງປະເທດໄດ້ນັ້ນ ແມ່ນໃຜເປັນຜູ້ຊຸບລ້ຽງ? ບຸນຄຸນເຫຼົ່ານັ້ນ ທ່ານຈະຕອບແທນບຸນຄຸນແຜ່ນດິນເກີດ ຫຼືວ່າບ້ານເກີດເມືອງນອນ, ບ້ານຜັງຊາຍແຫ່ງແຜ່ໄຊເບືອຂອງທ່ານແນວໃດ? ອັນນັ້ນຄືສິ່ງທີ່ຂ້າພະເຈົ້າຢາກຮູ້. ບໍ່ແມ່ນຊິມາຕັ້ງຄຳຖາມໃນລັກສະນະແບບສ້າງຄວາມແຕກແຍກ, ສ້າງຄວາມກຽດຊັງໃຫ້ກັບປະເທດບ້ານເກີດເມືອງນອນຂອງຕົນເອງ. ສິ່ງທີ່ຂ້າພະເຈົ້າຢາກບອກກໍຄືວ່າ, ສິ່ງທີ່ຂ້າພະເຈົ້າຢາກບອກອີກຢ່າງໜຶ່ງກໍຄື ທ່ານໄປອອກແຮງງານຢູ່ຕ່າງປະເທດນັ້ນ ຖ້າໄດ້ດີ ຂ້າພະເຈົ້າກໍຂໍສະແດງຄວາມດີໃຈນຳເນາະທ່ານຜູ້ຊົມເນາະ, ເພາະວ່າແນ່ນອນແຫຼະ ການໄປອອກແຮງງານຢູ່ຕ່າງປະເທດນັ້ນ ກໍຖືວ່າຢາກເຮັດໃຫ້ຊີວິດການເປັນຢູ່ຂອງຕົນເອງນັ້ນດີຂຶ້ນ, ແຕ່ວ່າພວກເຮົານັ້ນກໍຄວນຕັ້ງໃຈທຳມາຫາກິນ, ບໍ່ແມ່ນຈະຊອກສ້າງຄອນເທັນ ສ້າງຄວາມກຽດຊັງໃຫ້ກັບບ້ານເກີດເມືອງນອນຂອງຕົນເອງ. ມີໂອກາດທຳມາຫາກິນຢູ່ໃນປະເທດໃດກໍດີທ່ານຜູ້ຊົມ, ບໍ່ວ່າຈະເປັນປະເທດລາວ ຫຼື ປະເທດໄທກໍດີ, ກໍລ້ວນແລ້ວແຕ່ມີໂອກາດທັງນັ້ນ, ພຽງແຕ່ວ່າໂອກາດຂອງແຕ່ລະປະເທດນັ້ນມັນບໍ່ຄືກັນ. ແລະ ຂ້າພະເຈົ້າຄິດວ່າຄອນເທັນ ຫຼືວ່າເນື້ອຫາທີ່ທ່ານຄວນສ້າງນັ້ນກໍຄື ສ້າງຄອນເທັນທີ່ມີລັກສະນະສ້າງສັນ, ສ້າງຄອນເທັນທີ່ມີລັກສະນະສະໝານຄວາມສາມັກຄີລະຫວ່າງລາວໄທ, ສ້າງຄອນເທັນທີ່ມີປະໂຫຍດຕໍ່ປະເທດຊາດບ້ານເກີດເມືອງນອນຂອງຕົນເອງ. ເຮັດແນວໃດຊິເຮັດໃຫ້ບ້ານພໍ່ບ້ານແມ່ຂອງເຈົ້າຫັ້ນນະ ມີການພັດທະນາ, ມີຄວາມຈະເລີນຮຸ່ງເຮືອງເຫຼືອງເຫຼື້ອມນັ້ນ, ອັນນັ້ນຄືເຈົ້າສ້າງຄອນເທັນໃນລັກສະນະແບບຫາເອົາຈຸດເດັ່ນ ຫຼືວ່າຈຸດທີ່ມີທ່າແຮງບົ່ມຊ້ອນຂອງບ້ານເກີດເມືອງນອນຂອງພໍ່ຂອງແມ່ເຈົ້ານະ ໃຫ້ຄົນອື່ນເຂົ້າມາລົງທຶນ, ໃຫ້ຄົນອື່ນເຂົ້າໄປທ່ຽວຊົມ ເພື່ອເຮັດໃຫ້ປະຊາຊົນໃນບ້ານຂອງເຈົ້າ, ໃນທ້ອງຖິ່ນຂອງເຈົ້າຫັ້ນນະ ໄດ້ຮັບຜົນປະໂຫຍດຈາກທ່າແຮງບົ່ມຊ້ອນທີ່ບ້ານເຈົ້າມີນັ້ນ. ບໍ່ແມ່ນຊິມາສ້າງຄອນເທັນ ຫຼືວ່າຕັ້ງຄຳຖາມໃນລັກສະນະແບບກຽດຊັງບ້ານເກີດເມືອງນອນຂອງຕົນເອງ. ມີຫຼາຍໆຄົນທີ່ໄປເຮັດວຽກຢູ່ປະເທດໄທນັ້ນ, ຂ້າພະເຈົ້າກໍໄດ້ຕິດຕາມມາໂດຍຕະຫຼອດ, ແຕ່ວ່າເຂົາກໍ ສ້າງຄອນເທັນໃນລັກສະນະທີ່ມີການ ເຂົາເອີ້ນວ່າມີຫົວຄິດປະດິດສ້າງເນາະ, ສ້າງຄອນເທັນໄປໃນລັກສະນະແບບສ້າງສັນ. ເຂົາເຈົ້າສ້າງຄອນເທັນໃນລັກສະນະທີ່ສ້າງສັນ, ບໍ່ແມ່ນສ້າງຄອນເທັນແບບເຈົ້າສ້າງຂຶ້ນມານີ້ເນາະ, ສ້າງຄອນເທັນຂຶ້ນມາເພື່ອດູຖູກຢຽດຫຍາມບ້ານເກີດເມືອງນອນຂອງຕົນເອງ. ອັນນີ້ຂ້າພະເຈົ້າຄິດວ່າມັນເປັນແນວຄິດຂອງຄົນທີ່ບໍ່ມີວຸດທິພາວະ, ເປັນແນວຄິດຂອງຄົນທີ່ບໍ່ມີລະດັບການສຶກສາ. ອັນນັ້ນ ເຈົ້າຕ້ອງຮູ້ໄວ້ວ່າຢູ່ປະເທດໃດກໍແລ້ວແຕ່ ລ້ວນແລ້ວແຕ່ມີວຽກເຮັດງານທຳທັງນັ້ນ, ມີບ່ອນໃຫ້ເຈົ້າຫາລ້ຽງຊີບຂອງຕົນເອງທັງນັ້ນ, ຕ່າງແຕ່ວ່າເຈົ້າຈະຍອມຮັບມັນຫຼືບໍ່. ຂ້າພະເຈົ້າກໍຮູ້ວ່າທ່ານນັ້ນຕ້ອງການຢາກໄດ້ຍອດວິວ, ຍອດໄລ, ຍອດແຊ, ໂດຍສະເພາະແມ່ນຢາກໄດ້ຍອດວິວຈາກຄົນໄທ, ເພາະວ່າມັນສາມາດສ້າງຜົນປະໂຫຍດ, ສ້າງລາຍຮັບໃຫ້ເຈົ້າໄດ້. ແຕ່ເຈົ້າຕ້ອງຄິດຄຳນຶງເບິ່ງວ່າ ຖ້າວ່າເຈົ້າໄດ້ຮັບຜົນປະໂຫຍດ, ເຈົ້າມີລາຍຮັບຈາກຄອນເທັນທີ່ເຈົ້າສ້າງຂຶ້ນແລ້ວ, ແຕ່ມັນໄປທຳລາຍພາບພົດບ້ານເກີດເມືອງນອນ, ບ້ານພັງຊາຍແຫດແຜ່ສະບືຂອງບ້ານພໍ່ບ້ານແມ່ເຈົ້າແລ້ວ, ເຈົ້າຈະເຮັດມັນບໍ່? ອັນນັ້ນຄືສິ່ງທີ່ເຈົ້າຄວນຄິດ. ແລະ ສິ່ງສຳຄັນອີກຢ່າງໜຶ່ງກໍຄື ບໍ່ແມ່ນທີ່ເຈົ້າສ້າງຄອນເທັນໄປແລ້ວມັນຈະຈົບສິ້ນ. ບັນຫາດັ່ງກ່າວນັ້ນມັນຈະບໍ່ຈົບສິ້ນສະເພາະທີ່ເຈົ້າພຽງຄົນດຽວເທົ່ານັ້ນ, ແຕ່ເຈົ້າເອງກໍຍັງມີພໍ່ມີແມ່, ມີຍາດຕິພີ່ນ້ອງທີ່ຍັງດຳລົງຊີວິດຢູ່ໃນປະເທດລາວນັ້ນ. ເຈົ້າຕ້ອງຄິດວ່າພວກເຂົາເຫຼົ່ານັ້ນຈະຖືກສັງຄົມອ້ອມຂ້າງເຂົາເຈົ້າຫັ້ນລັງກຽດຫຼືບໍ່? ເຂົາຈະມີຄວາມປອດໄພໃນການດຳລົງຊີວິດບໍ່? ອັນນັ້ນເຈົ້າຕ້ອງຄິດເນາະ. ບໍ່ແມ່ນເຈົ້າສ້າງຂຶ້ນມາແລ້ວເຈົ້າໄດ້ເງິນ, ເຈົ້າອາໄສຢູ່ຕ່າງປະເທດ ແລະ ເຈົ້າກໍສະບາຍ. ເຈົ້າຕ້ອງຄິດເບິ່ງວ່າຄົນຢູ່ທາງຫຼັງນັ້ນ ເຂົາຈະໄດ້ຮັບຜົນກະທົບຈາກການສ້າງຄອນເທັນ, ຈາກຄຳເວົ້າຂອງເຈົ້າຫຼືບໍ່? ອັນນັ້ນຄືສິ່ງທີ່ເຈົ້າຄວນຄິດ. ຂ້າພະເຈົ້າບໍ່ໄດ້ລະບຸສະເພາະເຈາະຈົງວ່າ ຄອນເທັນທີ່ສ້າງຂຶ້ນມານັ້ນແມ່ນຊື່ຫຍັງ, ແມ່ນໃຜເປັນຜູ້ສ້າງ, ອັນນັ້ນຂ້າພະເຈົ້າຈະບໍ່ກຳນົດຂຶ້ນມາ, ເພາະວ່າມີຫຼາຍໆຊ່ອງແລ້ວຂຶ້ນມານຳສະເໜີກ່ຽວກັບການສ້າງຄອນເທັນຂອງເຈົ້ານັ້ນ. ຂ້າພະເຈົ້າເຊື່ອແນ່ວ່າຄົນໃນສັງຄົມເຂົາຮູ້ດີວ່າຄອນເທັນນັ້ນແມ່ນໃຜເປັນຜູ້ສ້າງຂຶ້ນມາ. ອັນນັ້ນຂ້າພະເຈົ້າຢາກໃຫ້ທ່ານເບິ່ງ ແລະ ຢາກໃຫ້ເບິ່ງວ່າຟີດແບັກກ່ຽວກັບສັງຄົມລາວທີ່ມີຕໍ່ຄອນເທັນທີ່ເຈົ້າສ້າງຂຶ້ນມານັ້ນ ເຂົາຮູ້ສຶກ, ເຂົານຶກຄິດຢ່າງໃດ. ເຈົ້າຕ້ອງເອົາໃຈເຂົາມາໃສ່ໃຈເຮົາ. ຂ້າພະເຈົ້າບໍ່ເຊື່ອແນ່ວ່າເຈົ້າຈະບໍ່ກັບມາປະເທດລາວ. ແນ່ນອນ ປະເທດລາວເປັນບ້ານພັງຊາຍແຫດແຜ່ສະເບືອຂອງເຈົ້າ, ເປັນບ້ານເກີດເມືອງນອນຂອງເຈົ້າ. ເຈົ້າຈະກັບມາປະເທດລາວຢ່າງແນ່ນອນ. ແລະ ເຈົ້າເຊື່ອບໍ່ວ່າເວລາກັບມາປະເທດລາວແລ້ວ ເຈົ້າຈະຢູ່ຢ່າງມີຄວາມສຸກ ໃນກໍລະນີທີ່ເຈົ້າອອກມາວິພາກວິຈານ ຫຼືວ່າມາສ້າງຄອນເທັນໃນລັກສະນະແບບນີ້? ອັນນັ້ນກໍຄືສິ່ງໜຶ່ງທີ່ຂ້າພະເຈົ້າຢາກໃຫ້ເຈົ້າຄິດ. ບໍ່ແມ່ນສ້າງມາເພື່ອໃຫ້ໄດ້ຜົນປະໂຫຍດພຽງເລັກນ້ອຍ, ແຕ່ມັນທຳລາຍຄວາມສຸກຂອງເຈົ້າໄປຕະຫຼອດຊີວິດ. ອັນນັ້ນຂ້າພະເຈົ້າຄິດວ່າບໍ່ຄວນເຮັດເນາະ. ຂ້າພະເຈົ້າຢາກຝາກໄວ້ໃຫ້ຄິດນຳຈຸດນີ້. ອັນນັ້ນຄືສິ່ງທີ່ຂ້າພະເຈົ້າຢາກຝາກໄວ້ໃຫ້ຄິດນຳນັກຢູທູບເບີ ຫຼືວ່ານັກສ້າງຄອນເທັນລາວທັງຫຼາຍທີ່ໄປອາໄສຢູ່ຕ່າງປະເທດ ແລ້ວກັບມາຖິ້ມຮ້າຍປ້າຍສີ ຫຼືວ່າເວົ້າໃສ່ຮ້າຍປ້າຍສີປະເທດບ້ານເກີດເມືອງນອນຂອງຕົນເອງ ວ່າປະເທດບ້ານເກີດເມືອງນອນຂອງຕົນເອງນັ້ນບໍ່ມີດີຫຍັງຈັກຢ່າງ, ທັງໆທີ່ປະເທດບ້ານເກີດເມືອງນອນ ບ້ານພໍ່ບ້ານແມ່ຂອງຕົນເອງນັ້ນ ເປັນຜູ້ລ້ຽງມາພາໃຫຍ່, ເຂົ້າເມັດຫັກ ຜັກເມັດໃຫຍ່ ກໍລ້ວນແລ້ວແຕ່ແມ່ນບ້ານເກີດເມືອງນອນ ບ້ານພໍ່ບ້ານແມ່ ຫຼືວ່າປະເທດລາວຂອງເຈົ້ານີ້ສ້າງ ຫຼືວ່າລ້ຽງເຈົ້າໃຫ້ໃຫຍ່ກ້າໜ້າບານຂຶ້ນມາ ແລ້ວຈຶ່ງສາມາດໄປອອກແຮງງານຢູ່ຕ່າງປະເທດໄດ້. ຖ້າບໍ່ມີປະເທດລາວລ້ຽງເຈົ້າ ແລ້ວເຈົ້າຊິໄດ້ຂຶ້ນມາໄດ້ຈັ່ງໃດ? ເຈົ້າຊິສາມາດໄປອອກແຮງງານຢູ່ຕ່າງປະເທດໄດ້ຈັ່ງໃດ? ເຈົ້າຊິເຮັດພາສະປອດໄປອອກແຮງງານຢູ່ຕ່າງປະເທດໄດ້ແນວໃດ? ສິດທິຕ່າງໆທີ່ເຈົ້າມີຢູ່ໃນຕ່າງປະເທດນັ້ນ ກໍລ້ວນແລ້ວແຕ່ປະເທດລາວທັງນັ້ນເປັນຜູ້ທີ່ປົກປັກ ຫຼືວ່າປົກປ້ອງໃຫ້ເຈົ້າ. ເອົາແມ້ ຖ້າເຈົ້າເກີດອຸບັດຕິເຫດຂຶ້ນມາມື້ໜຶ່ງໃນຕ່າງປະເທດນັ້ນ ກໍຈະເປັນສະຖານທູດລາວຫັ້ນແຫຼະທີ່ໄປຮຽກຮ້ອງສິດໃຫ້ເຈົ້າ, ໄປປົກປ້ອງສິດໃຫ້ເຈົ້າ. ອັນນັ້ນເຈົ້າຄວນຄິດ. ຖ້າວ່າເຈົ້າເຮັດເລື່ອງທີ່ບໍ່ດີກັບບ້ານເກີດເມືອງນອນຂອງເຈົ້າເອງ ຫຼືວ່າເວົ້າໃສ່ຮ້າຍປ້າຍສີບ້ານເກີດເມືອງນອນຂອງຕົນເອງ, ຂ້າພະເຈົ້າເຊື່ອໄດ້ວ່າມີຫຼາຍໆຄົນພ້ອມທີ່ຈະ ເຂົາເອີ້ນວ່າ ຢາກໃຫ້ທາງການນີ້ນະ ນຳເອົາໂຕເຈົ້າມາລົງໂທດ. ອັນນີ້ຂ້າພະເຈົ້າເຊື່ອຢ່າງຍິ່ງວ່າມີຫຼາຍໆຄົນຄິດແນວນັ້ນ, ແຕ່ຂ້າພະເຈົ້າເຊື່ອແນ່ວ່າສິ່ງທີ່ທັງໝົດເຈົ້າເຮັດລົງໄປນັ້ນນະ ໜ້າຈະບໍ່ມີເຈດຕະນາ ແລະ ມັນກໍຍັງບໍ່ທັນສວຍເກີນໄປທີ່ເຈົ້າຈະອອກມາສະແດງໂຕ ຫຼືວ່າປະກາດຂໍໂທດຕໍ່ສັງຄົມລາວຢ່າງເປັນທາງການ ເພື່ອເຮັດໃຫ້ສິ່ງທີ່ມັນໜັກນັ້ນກາຍເປັນເບົາໄດ້. ອັນນັ້ນ ຂ້າພະເຈົ້າຄິດວ່າສັງຄົມລາວພ້ອມໃຫ້ໂອກາດ ແລະ ພ້ອມໃຫ້ອະໄພເຈົ້າໄດ້ທຸກເມື່ອ ໃນຖານະທີ່ເຈົ້າເປັນຄົນລາວດ້ວຍກັນ. ອັນນັ້ນຄືສິ່ງທີ່ຂ້າພະເຈົ້າຢາກຝາກໄວ້. ສະບາຍດີ.